ພະຄຳພີມາລະໂກບົດທີ 16 ຂໍ້ທີ 20 ຊົງກ່າວໄວ້ວ່າ, ແລ້ວພວກສາວົກກໍໄດ້ອອກໄປປະກາດຂ່າວປະເສີດທຸກທີ່ທຸກບ່ອນ, ແລະ ອົງພະຜູ້ເປັນເຈົ້າໄດ້ຮ່ວມງານກັບພວກເພິ່ນ, ແລະ ພະອົງໄດ້ຢັ້ງຢືນໃຫ້ເຫັນວ່າ ການປະກາດຂ່າວປະເສີດຂອງພວກເພິ່ນນັ້ນເປັນຄວາມຈິງແທ້ ດ້ວຍໝາຍສຳຄັນ ແລະ ການອັດສະຈັນຕ່າງໆທີ່ເກີດຂຶ້ນນັ້ນ. ໃນພະຄຳພີຕອນນີ້ກຳລັງສອນໃຫ້ພວກເຮົາເຫັນວ່າ ທຸກຄັ້ງທີ່ເຮົາອອກໄປປະກາດຂ່າວປະເສີດ ຄືເຮົາເວົ້າເລື່ອງລາວຂອງພະເຢຊູແກ່ຄົນອື່ນຟັງ. ເມື່ອເຮົາເວົ້າຂ່າວປະເສີດເລື່ອງພະເຢຊູໃຫ້ແກ່ຄົນອື່ນຟັງນັ້ນ, ພະເຢຊູເອງຈະຮ່ວມງານກັບພວກເຮົາ, ຄືພະອົງຈະເຮັດວຽກກັບພວກເຮົາ. ເມື່ອເວລາເຮົາອະທິຖານວາງມືໃຫ້ຄົນເຈັບໄຂ້ໄດ້ປ່ວຍ, ຄົນນັ້ນກໍຈະດີ ແລະ ເຮົາຈະເຫັນການອັດສະຈັນຕ່າງໆທີ່ເຮົາບໍ່ເຄີຍເຫັນມາກ່ອນ. ອັນນັ້ນກໍຄືສິ່ງທີ່ພະຄຳພີໄດ້ເວົ້າເຖິງ. ເຊິ່ງຄຣິສຕະຈັກຂອງພວກເຮົາໃນປັດຈຸບັນ ເປັນສິ່ງທີ່ພວກເຮົາຄວນເຮັດແທ້ໆ ກໍຄື ເວລາທີ່ເຮົາໄປປະກາດຂ່າວປະເສີດ, ເວລາເຮົາອະທິຖານວາງມືໃຫ້ຄົນເຈັບໄຂ້ໄດ້ປ່ວຍ, ເຮົາຕ້ອງໝັ້ນໃຈວ່າພະເຈົ້າຈະຊົງເຮັດວຽກກັບພວກເຮົາ ແລະ ພະອົງນັ້ນແຫຼະທີ່ຈະເປັນຜູ້ທີ່ຈະຊ່ວຍພວກເຮົາ, ບໍ່ແມ່ນພວກເຮົາເອງ, ແຕ່ເປັນພະອົງ, ເປັນກຳລັງຂອງພະເຈົ້າ. ສະນັ້ນ ເວລາເຮົາປະກາດຂ່າວປະເສີດ, ເມື່ອເຮົາເຫັນໝາຍສຳຄັນ ແລະ ການອັດສະຈັນເກີດຂຶ້ນ, ນັ້ນສະແດງວ່າເຮົາກຳລັງປະກາດຂ່າວປະເສີດແທ້. ຖ້າເຮົາອະທິຖານ ແລະ ບໍ່ມີຫຍັງເກີດຂຶ້ນ, ສະແດງວ່າເຮົາຄວນຈະພິຈາລະນາຕົວເອງແລ້ວໄດ໋ ວ່າເຮົາເຮັດວຽກຂອງພະເຈົ້າແທ້ຫຼືບໍ່ ຫຼືວ່າເຮົາພຽງແຕ່ໃຊ້ຊື່ຂອງພະເຢຊູລ້າໆ. ສະນັ້ນ ພະຄຳພີຕອນນີ້ໜູນໃຈພວກເຮົາໃຫ້ຮູ້ວ່າ ເມື່ອເຮົາປະກາດຂ່າວປະເສີດນັ້ນ, ໝາຍສຳຄັນ ແລະ ການອັດສະຈັນຈະເກີດຂຶ້ນ ແລະ ການອັດສະຈັນຕ່າງໆກໍຈະເກີດຂຶ້ນຕາມຕົວເຮົາມາ. ສະນັ້ນ ຢາກໃຫ້ພີ່ນ້ອງທີ່ຈະພິຈາລະນາເບິ່ງຕົວເຮົາເອງເນາະ, ໃນຖານະທີ່ເຮົາເປັນຜູ້ຮັບໃຊ້ພະເຈົ້າ, ໃນຖານະທີ່ເຮົາເປັນນັກປະກາດຂ່າວປະເສີດ, ຖ້າບໍ່ມີໝາຍສຳຄັນ ແລະ ການອັດສະຈັນເກີດຂຶ້ນ, ສະແດງວ່າພະເຈົ້າບໍ່ໄດ້ຮ່ວມງານກັບພວກເຮົາ. ສະນັ້ນ ເຮົາຕ້ອງຍອມຮັບພະຄຳພີຂໍ້ນີ້ຢ່າງຈິງຈັງ, ເພາະພະຄຳພີບອກວ່າ ເມື່ອພວກສາວົກອອກໄປນັ້ນ, ອົງພະຜູ້ເປັນເຈົ້າໄດ້ຮ່ວມງານກັບພວກເພິ່ນ ແລະ ພະອົງໄດ້ຢັ້ງຢືນດ້ວຍໝາຍສຳຄັນ ແລະ ການອັດສະຈັນຕ່າງໆທີ່ເກີດຂຶ້ນນັ້ນ. ພະເຈົ້າອວຍພອນພີ່ນ້ອງ, ພົບກັນໃນວິດີໂອຕໍ່ໄປ.